ຂໍຖວາຍຄວາມເຄົາລົບມາຍັງພະອາຈານໃຫຍ່ໄຊຍະສວນ, ສະແດງຄວາມເຄົາລົບມາຍັງຄະນະສົງ, ຈະເລີນພອນມາຍັງສາທຸຊົນທຸກທ່ານ. ມື້ນີ້ພວກເຮົາໄດ້ມາຮ່ວມກັນໄຫວ້ພະສູດມົນ ເປັນມື້ວັນສິນເພັງ. ອາດຕະມາກໍຖືໂອກາດກ່າວທຳມະເລັກໆນ້ອຍໆ ສູ່ພວກເຮົາທັງຫຼາຍໄດ້ຮັບຟັງ, ເຊິ່ງຈະເວົ້າໃນເລື່ອງຂອງເທວະທຳ, ຫຼັກທຳທີ່ກ່ຽວກັບເທວະທຳ. ເຄີຍໄດ້ຍິນບໍ່? ຜູ້ໃດຢາກເປັນເທວະດາ? ເທວະ ແປວ່າເທວະດາ, ເທວະທຳ ໝາຍເຖິງທຳຂອງເທວະດາ. ປົກກະຕິໃນວັດອົງຕື້ ເວລາຈະຢາດນ້ຳ ແຕ່ລະມື້ ແຕ່ລະມື້ ເວລາສູດມົນໄຫວ້ພະແລ້ວ ຈະກ່າວບົດໂຕນີ້ ຫິລິໂອດຕັບປະສຳປັນນາ ສຸກາທຳມາ ສະມະຫິຕາ ສັນໂຕ ສັບປຸລິສາໂລເກ ເທວະທຳມາ. ແຕ່ວ່າບໍ່ມີຄຳແປ, ສ່ວນໃຫຍ່ຜ່ານມາຈະບໍ່ມີຄຳແປ. ເຮົາກໍພາກັນສູດມາຫຼາຍປີ ເປັນ 10 20 ປີແລ້ວ. ອາດຕະມາມາຢູ່ນີ້ກໍມັກຈະເຫັນຄູບາອາຈານເພິ່ນຈະກ່າວ ກ່ອນຈະຢາດນ້ຳໃນແຕ່ລະຄັ້ງ. ເຊິ່ງມີຄວາມໝາຍວ່າ ຫິລິໂອດຕັບປະ ຫິລິໂອດຕັບປະ ຄວາມລະອາຍ. ມັນມີທຳສອງຂໍ້, ຂໍ້ທີໜຶ່ງແປວ່າຄວາມລະອາຍ, ຫິລິແປວ່າຄວາມລະອາຍ, ໂອດຕັບປະແປວ່າຄວາມຢ້ານ. ຖ້າບຸກຄົນໃດມີທຳສອງຂໍ້ນີ້ ຫຼືວ່າສະຖານທີ່ແຫ່ງໃດມີທຳສອງຂໍ້ນີ້ ສະຖານທີ່ແຫ່ງນັ້ນກໍຈະເຮັດໃຫ້ເປັນສະຖານທີ່ທີ່ມີຄວາມສຸກ ນະ, ນຳມາເຊິ່ງຄວາມສາມັກຄີ, ນຳມາເຊິ່ງຄວາມຜາສຸກ ແລະ ເປັນເໝືອນດັ່ງທຳມະຂອງເທວະດາ, ເປັນທຳຂອງເທວະດາ. ເຖິງແມ່ນວ່າບຸກຄົນນັ້ນຈະເປັນຄົນທຳມະດາ, ແຕ່ຈະເຮັດໃຫ້ບຸກຄົນນັ້ນເປັນເທວະດາ. ກ່ອນຈະກ່າວເຖິງທຳຂອງເທວະດາ, ມະນຸດເຮົານີ້ກໍມີຫຼາຍປະເພດ. ເພິ່ນຈຳແນກມະນຸດອອກ ບໍ່ແມ່ນດອກບົວສີ່ເຫຼົ່າເດ້, ບໍ່ແມ່ນດອກບົວສາມເຫຼົ່າ, ແຕ່ເພິ່ນຈຳແນກຄົນເຮົານີ້ເປັນສີ່ປະເພດ. ມະນຸດສາມະນຸດໂສ ປະເພດທີໜຶ່ງ, ຮ່າງກາຍເປັນມະນຸດ, ຈິດໃຈເປັນມະນຸດ. ກໍຄືບຸກຄົນທີ່ເປັນມະນຸດແທ້ໆ, ເພິ່ນເອີ້ນວ່າບຸກຄົນທີ່ມີໃຈສູງ, ຕ້ອງເປັນຄົນມີສິນຫ້າ ຈຶ່ງເປັນບຸກຄົນທີ່ເປັນມະນຸດສົມບູນ, ເອີ້ນວ່າມະນຸດສາມະນຸດໂສ. ມະນຸດສາເທໂວ ປະເພດທີສອງ ເປັນມະນຸດ, ຮ່າງກາຍເປັນມະນຸດ, ແຕ່ຈິດໃຈເປັນເທວະດາ. ສະແດງວ່າມີທັງສິນຫ້າ ແລະ ມີທັງທຳມະທີ່ເປັນຫິລິໂອດຕັບປະຢູ່ນຳ ຄວາມລະອາຍ. ມະນຸດສາຕິລັດສາໂນ ຮ່າງກາຍເປັນມະນຸດ ແຕ່ຈິດໃຈເປັນສັດເດຍລະສານ. ອັນນີ້ກໍມີຄືກັນ. ຈິດໃຈເປັນສັດເດຍລະສານ. ເດຍລະສານແບບໃດ? ຖ້າເຮົາມີນິໄສແບບໂຫດຮ້າຍປ່າເຖື່ອນ, ບຸກຄົນນັ້ນກໍປຽບເໝືອນສັດເດຍລະສານ, ເປັນມະນຸດ ແຕ່ວ່າເປັນຈິດໃຈເປັນສັດເດຍລະສານ. ມະນຸດສະເປໂຕ ປະເພດທີສີ່ ຮ່າງກາຍເປັນມະນຸດ ແຕ່ຈິດໃຈເປັນເປດ. ອັນນີ້ແຮງໂຫດ. ເຮົາມີວິທີສັງເກດຄົນແລ້ວອັນນີ້ ວ່າຄົນຄົນນັ້ນເປັນມະນຸດແທ້ບໍ່ ຫຼືວ່າເປັນມະນຸດສາຕິລັດສາໂນບໍ່. ສັງເກດເບິ່ງຄົນທີ່ຢູ່ໃກ້ເຮົາກໍດີ ຫຼືເຮົາເອງກໍດີ. ເຮົາຊິສັງເກດໄດ້ແນວໃດ? ເຮົາກໍເບິ່ງໃຈຂອງເຮົາ, ເບິ່ງໃຈຂອງເຮົາວ່າຕອນນັ້ນເຮົາເປັນມະນຸດແບບໃດ. ຖ້າເຮົາເປັນມະນຸດໃຈດີ, ເປັນມະນຸດໃຈສູງ, ເປັນມະນຸດມີສິນ, ເປັນມະນຸດມີຫິລິ, ມີຄວາມລະອາຍ, ສະແດງວ່າຕອນນັ້ນເຮົາເປັນເໝືອນດັ່ງເທວະດາ. ຄວາມໝາຍຂອງວ່າຄວາມລະອາຍມີຄວາມໝາຍແນວໃດ? ຕົວຢ່າງເຊັ່ນ ເວລາເຮົາຈະເຮັດຄວາມຊົ່ວ, ເຮົາຈະມີຄວາມລະອາຍໃນໃຈ, ບໍ່ຢາກເຮັດ. ເປັນຫຍັງເຮົາຈຶ່ງລະອາຍ? ເຮົາຢ້ານສິ່ງທີ່ເພິ່ນແນມເຫັນເຮົາ, ເພິ່ນຮູ້ເຮົາ, ເພາະວ່າຄວາມລັບນີ້ບໍ່ມີໃນໂລກ. ເ ພຸດທະອົງສອນວ່າ ນັດຖິໂລເກ ລະໂຫນາມະ ຂຶ້ນຊື່ວ່າຄວາມລັບບໍ່ມີໃນໂລກ ເພິ່ນບອກ. ເຖິງແມ່ນວ່າເຮົາຈະໄປລີ້ຢູ່ໃສ ເຮົາຈະໄປເຮັດຄວາມຊົ່ວຢູ່ທີ່ມືດທີ່ແຈ້ງ ບໍ່ມີໃຜເຫັນ ປິດປະຕູໄວ້ຢູ່ ຄົນເທວະດາເຂົາເຈົ້າກໍຮູ້ ຜູ້ທີ່ຮູ້ແຈ້ງຕາທິບ. ຄົນບໍ່ຮູ້ ຜີຮູ້ ຄົນບໍ່ຮູ້ ເທວະດາຮູ້ ແລະ ຄົນອື່ນບໍ່ຮູ້ ເຮົາກໍຮູ້ ເຫຼົ່ານີ້ເປັນຕົ້ນ. ເພິ່ນຈຶ່ງເອີ້ນວ່າຄວາມລັບບໍ່ມີໃນໂລກ. ໃນເລື່ອງນີ້ສາມາດຢືນຢັນໄດ້ຈາກຈັກກະວັດຕິສູດ ຢູ່ໃນເລື່ອງຂອງຈັກກະວັດຕິສູດ ຢູ່ໃນພະໄຕປິດົກ ມັນຈະມີບາງຕອນທີ່ເພິ່ນເວົ້າໄວ້ເປັນຫຼັກຖານວ່າ ສະມະນະພາມເຫຼົ່າອື່ນ ຜູ້ທີ່ເພິ່ນຝຶກຕົນ ຜູ້ທີ່ເພິ່ນບຳເພັນພົດ ຈະຮູ້ວ່າໃຜເຮັດຫຍັງ ໃຜເຮັດຫຍັງ ຢູ່ໃສ ຈັ່ງໃດ. ຕົວຢ່າງ ເວລາເຮົາປະພຶດປະຕິບັດທຳ ເຮົາຈະເລີນສະມາທິ ເດີນຈົງກົມ ນັ່ງສະມາທິ ປະຕິບັດທຳ ບາງທີຄູບາປະຕິບັດດີໆ ໄປພໍ້ແມ່ອອກບາງຄົນ ຜູ້ທີ່ເຂົາຝຶກດີໆ ເຂົາກໍທ້ວງນະ ໂອ້ ເຂົາທ້ວງວ່າ ໂອ້ ຄູບາໝັ່ນໄຫວ້ພະສູດມົນດີເນາະ ປະມານນີ້ ເຂົາເຫັນ. ບາງທີກໍໄປພໍ້ຄູບາອາຈານຜູ້ເພິ່ນຈິດສູງກວ່າ ເພິ່ນກໍທ້ວງ ເຫຼົ່ານີ້ເປັນຕົ້ນ. ສະແດງວ່າຄວາມລັບບໍ່ມີໃນໂລກ ຜູ້ທີ່ເພິ່ນຈິດສູງກວ່າເພິ່ນຈະຮູ້. ແລະບາງທີແມ້ວ່າຄູບາອາຈານບາງອົງຈິດບໍ່ສູງປານໃດ ບໍ່ໄດ້ບັນລຸຫຍັງກໍຕາມ ແຕ່ວ່າປະຕິບັດດີຢູ່ໃນລະດັບໜຶ່ງ ຢູ່ໃນລະດັບໜຶ່ງ ເວລາເຮົາໄປຢູ່ໃກ້ເພິ່ນ ເຮົາບໍ່ໄດ້ບອກຫຍັງເພິ່ນດອກ ບໍ່ໄດ້ບອກວ່າຂ້ານ້ອຍເຮັດຫຍັງມາ ນັ້ນນີ້ມາ. ບາງທີເພິ່ນກໍເຫັນໃນນິມິດ ອາດຈະຝັນເຫັນກໍໄດ້ ອາດຈະບໍ່ມີເຈໂຕປະລິຍະຍານ ບໍ່ສາມາດອ່ານຈິດອ່ານໃຈໄດ້ ບໍ່ສາມາດລະນຶກຊາດຫົນຫຼັງໄດ້ວ່າໃຜເຮັດຫຍັງມາ ບໍ່ເຫັນກຳຄົນອື່ນ. ແຕ່ວ່າເວລາໄປຢູ່ໃກ້ ຈິດສູ່ຈິດ ຈິດຂອງເຮົານີ້ມັນບໍ່ຕົວະ ເຮົານີ້ເປັນມະນຸດນີ້ ຕອນທີ່ເຮົາມືນຕາ ເຮົາຍ່າງໄປຍ່າງມານີ້ ເຮົາອາດຈະບໍ່ສາມາດກ້າທີ່ຈະບອກຄວາມລັບແກ່ຄົນອື່ນ ແມ້ແຕ່ໝູ່ສະໜິດເຮົາເອງ ເຮົາກໍບໍ່ກ້າບອກ. ແຕ່ເຊື່ອເຖີດວ່າເວລາໄປຢູ່ໃກ້ບຸກຄົນຜູ້ທີ່ເພິ່ນຝຶກແດ່ໜ້ອຍໜຶ່ງ ຈິດເຮົາເອງຈະໄປບອກເພິ່ນວ່າ ຂ້ານ້ອຍເຮັດນັ້ນເຮັດນີ້ມາ ຂ້ານ້ອຍເປັນແນວນັ້ນແນວນີ້ ຂ້ານ້ອຍນິໄສເປັນຈັ່ງຊັ້ນຈັ່ງຊີ້ ຂ້ານ້ອຍຢາກເຮັດແນວນັ້ນແນວນີ້ ມັນຈະໄປຮູ້ຕອນນັ້ນ. ສະນັ້ນຄວາມລັບບໍ່ມີໃນໂລກ. ເມື່ອບຸກຄົນໃດຜູ້ເປັນບັນດິດ ເປັນປັນຍາຊົນ ຜູ້ທີ່ພໍຮູ້ເລື່ອງຫຼັກທຳຂອງພຸດທະອົງ ໃນເລື່ອງຂອງຫຼັກຫິລິໂອດຕັບປະ ຈຶ່ງມີຄວາມລະອາຍ ບໍ່ກ້າເຮັດບາບ. ນີ້ຈຶ່ງເອີ້ນວ່າຫິລິ ຄືຄວາມລະອາຍ. ພາສາອັງກິດວ່າ shame shame ກໍຄືຄວາມລະອາຍ shame. ໂອດຕັບປະ ຄືຄວາມຢ້ານ ຢ້ານຜົນຂອງກຳທີ່ເຮົາເຮັດບາບ. ເພາະວ່າເຮົາຮູ້ໄດ້ວ່າ ຫຼັກທຳທາງພຸດທະສາສະໜາເພິ່ນສອນເລື່ອງຂອງກົດແຫ່ງກຳ ກິເລດ ກຳ ວິບາກ ເພິ່ນສອນໄວ້. ກິເລດເກີດຂຶ້ນ ເມື່ອບຸກຄົນມີກິເລດແລ້ວ ເມື່ອເວລາກະທຳກຳລົງໄປແລ້ວ ຍ່ອມຈະໄດ້ຮັບຜົນ. ຜົນຂອງກຳນັ້ນກໍຄືວິບາກ. ວິບາກຂອງກຳໃດໜຶ່ງຈະນຳເຮົາໄປສູ່ທິດທາງໃດ ຂຶ້ນຢູ່ກັບກຳຂອງເຮົາ. ມັນຈະມີສຸຄະຕິ ມີທຸກຄະຕິທີ່ຈະໄປ. ຄັນສຸຄະຕິ ເຮົາກໍໄປເກີດເປັນມະນຸດ ເກີດເປັນຜູ້ເປັນເທວະດາ ອັນນີ້ເຂົາເອີ້ນວ່າມີກຳດີ ໄປເກີດເປັນມະນຸດ ສືບຕໍ່ສ້າງບຸນບາລະມີ ໄປເປັນເທວະດາສະເຫວີຍສຸກ. ຖ້າກຳບໍ່ດີກໍເປັນທຸກຄະຕິ ໄປນະລົກ ເປດ ອະສຸລະກາຍ ສັດເດຍລະສານ ຢູ່ໃນທຸກຄະຕິ. ໂຕນີ້ເຮົາຈຶ່ງຢ້ານໂຕນີ້ ເຮົາຢ້ານບາບ. ຖ້າຄູບາອາຈານ ຫຼືວ່າບຸກຄົນໃດຜູ້ທີ່ເພິ່ນປະພຶດປະຕິບັດທຳ ຫຼືວ່າຍາດໂຍມຜູ້ໃດປະພຶດປະຕິບັດທຳດີແລ້ວ ຈະບໍ່ຢ້ານຢ່າງອື່ນນອກຈາກຢ້ານບາບ. ຕາຍກໍບໍ່ຢ້ານນະ ຕາຍກໍບໍ່ຢ້ານ. ຖ້າມີຄົນຖາມວ່າຢ້ານຜີບໍ່? ບໍ່ ບໍ່ຢ້ານຜີ. ຢ້ານຕາຍບໍ່? ບໍ່ ບໍ່ຢ້ານ. ຢ້ານຫຍັງ? ຄືຢ້ານບາບ. ເປັນຫຍັງຈຶ່ງວ່າຊັ້ນ? ເພາະວ່າຜົນຂອງມັນຈະນຳໄປສູ່ຄວາມທຸກ. ໂຕນີ້ຄືຄຳຕອບ ຄຳຕອບ. ສະນັ້ນ ຫິລິໂອດຕັບປະຈຶ່ງເປັນທຳທີ່ຄຸ້ມຄອງໂລກມະນຸດອັນນີ້ນະ. ເວລາເຮົາເຮັດລາເຮັດການ ເປັນຂ້າລາຊະການ ທະຫານ ຕຳຫຼວດ ຫຼືວ່າເຮັດຫຍັງກໍຢ່າ ເວລາເຮົາຊິສໍ້ຊິໂກງ ຖ້າເຮົາມີທຳອັນນີ້ນະ ແມ່ນບໍ່? ເຮົາບໍ່ກ້າໂກງເດ້. ຍົກເວັ້ນຄົນທີ່ບໍ່ເຊື່ອວ່າ ໂອ້ ພົບຊາດມັນຈົບສ່ຳນີ້ ເກີດມາ ເກີດຊາດດຽວກໍຕາຍໄປ ຊາດອື່ນບໍ່ມີ ພົບອື່ນບໍ່ມີ. ນີ້ຄືຄວາມເຊື່ອຂອງຄົນໃນຍຸກທັນສະໄໝ ຈະມີຄວາມເຊື່ອແນວນີ້ ເກີດມາຊາດດຽວແລ້ວກໍຈົບ ເຮັດຫຍັງກໍເຮັດ ປະມານນີ້. ຄວາມຄິດແນວນີ້ມີມາຕັ້ງສະໄໝພຸດທະການກໍມີ ຢູ່ໃນຍຸກທີ່ມີຫຼາຍນັກປາດ ມີຫຼາຍຄູອາຈານ ເຂົາເຈົ້າເຊື່ອກັນແນວໃດແນວໃດ ໃຫ້ໄປເບິ່ງຢູ່ໃນພະສູດທຳອິດ ຢູ່ໃນທີຄະນິກາຍ ຢູ່ໃນອຳພັດທະສູດ ຢູ່ໃນພຣະມະສາລະສູດ ໃນອຳພັດທະສູດ ທີ່ກ່າວເຖິງວ່າ ທິດຖິ 62 ຄືຫຼັກຄວາມຄິດຂອງຄົນ ທີ່ເຊື່ອວ່າເປັນແນວນັ້ນແນວນີ້ ເກີດມາແລ້ວບໍ່ມີພົບຊາດອີກດອກ. ພວກນີ້ຈະບໍ່ເຊື່ອບາບບຸນ ຈຶ່ງບໍ່ມີຫິລິໂອດຕັບປະ. ຄັນບໍ່ມີຫິລິໂອດຕັບປະນີ້ເປັນຫຍັງ? ກໍເຮັດໄປເລີຍ ໂລກນີ້ກໍວຸ່ນວາຍ. ເມື່ອໂລກວຸ່ນວາຍຈັ່ງໃດນະ? ກໍໂລກນີ້ກໍປຽບເໝືອນຄືກັນກັບເຮົາເຫັນນະ ຄົນຊິຂ້າຊິແກ່ງກັນ ຊິເຂັ່ນຂ້າຮາວີກັນ ອຶກກະທຶກນຶກນອງຢູ່ໃນສາກົນນະໂລກອັນນີ້ ວຸ່ນວາຍສັບສົນ ກໍ່ເກີດສົງຄາມ ແຍ່ງຊິງ ຍາດແຍ່ງກັນ ເອົາປຽບເອົາລັດກັນ ຍ້ອນບໍ່ມີຫິລິໂອດຕັບປະ. ໂລກນີ້ກໍບໍ່ມີຄວາມສຸກ ເລີຍກາຍເປັນໂລກຂອງໝູ່ສັດທຳມະດາທົ່ວໄປ ບໍ່ແມ່ນໂລກຂອງເທວະດານະ ບໍ່ແມ່ນໂລກຂອງເທວະດາ. ສະນັ້ນ ພວກເຮົາທັງຫຼາຍທີ່ເປັນຊາວພຸດ ຖ້າມີທຳສອງຂໍ້ນີ້ ສາມາດຈະຮັກສາສິນ ແມ້ວ່າສິນນັ້ນຈະຫຼາຍຂໍ້ປານໃດກໍຕາມ. ສິນຫ້າກໍລວມລົງມາຢູ່ທີ່ຫິລິໂອດຕັບປະ, ສິນ 10 ກໍລວມລົງມາຢູ່ນີ້, ສິນຄູບາ 227 ກໍລວມລົງມາຢູ່ບ່ອນນີ້. ຄືຖ້າມີຄວາມລະອາຍ ແລ້ວກໍບໍ່ລະເມີດສິນຂອງຕົນເອງ ເປັນລັກສະນະແນວນັ້ນ. ສະນັ້ນ ທຳສອງຂໍ້ນີ້ຈຶ່ງເອີ້ນວ່າເປັນເທວະທຳ. ເພິ່ນຈຶ່ງບອກວ່າເປັນເທວະທຳ ເປັນທຳຂອງເທວະດາ. ບຸກຄົນໃດທີ່ມີ ບຸກຄົນໃດທີ່ປະຄັບປະຄອງຈິດຂອງຕົນເອງໃຫ້ຢູ່ໃນຫຼັກທຳອັນນີ້, ເຖິງແມ່ນວ່າເຮົາຈະເປັນມະນຸດ ແຕ່ເຮົາກໍປຽບເໝືອນເທວະດາ ແລະ ໃຫ້ເຊື່ອວ່າຄວາມລັບບໍ່ມີໃນໂລກ. ສິ່ງທີ່ເຮົາເຮັດ ເຮົາກະທຳ ແມ້ວ່າຢູ່ໃນທີ່ມືດທີ່ແຈ້ງ ຈະມີຜູ້ຮູ້ຜູ້ເຫັນ ແລະ ໂຕເຮົາເອງກໍເຫັນໂຕເຮົາເອງ. ເວົ້າຄວາມຂີ້ຮ້າຍ ແມ້ແຕ່ເຮົາໃຊ້ອິນເຕີເນັດນະ ເຮົາໄປໃຊ້ອີ່ຫຍັງເຂົາກໍຮູ້ເບິດແຫຼະ. ເດີ ຈົວຄູບາເຮົາເດີ ບໍ່ອອກ ບໍ່ອອກ. ມັນມີບາງວັດນະ ນີ້ເວົ້າຄວາມລາມົກ ບາງວັດເປັນວັດປ່າ ເພິ່ນເອົາອິນເຕີເນັດເຂົ້າ ເພິ່ນກໍໃຊ້ດີຢູ່ໃດ໋ ວັດນັ້ນມັນກໍໃຊ້ດີຢູ່ເພື່ອເຜີຍແຜ່ທຳ. ບັງເອີນວ່າມັນມີເດັກນ້ອຍມາຂໍລະຫັດໄວຟາຍ ມັນໄປໃຊ້ແນວອື່ນ. ທາງສູນເຂົາແຈ້ງມາວ່າ ເອົ້າ ວັດຄືໄປໃຊ້ເຂົ້າໃນເວັບອັນນັ້ນ ເຂົ້າໃນເວັບອັນນີ້ ເຂົາວ່າ ສະແດງວ່າສູນເຂົາຮູ້ເນາະ. ຄວາມລັບບໍ່ມີໃນໂລກ ແມ່ນບໍ່ແມ່ອອກ ແມ່ນບໍ່? ເຮົາກໍຮູ້ຄືກັນ ຄູບາຈົວເຮົາໄປໃຊ້ເວັບໄຊໂດໂດເລ ເຂົາກໍຮູ້ຄືກັນ. ອັນນີ້ຄວາມລັບບໍ່ມີໃນໂລກ ແບບວິທະຍາສາດເຫັນກັນຊັດເຈນ. ແຕ່ຄັນຄວາມລັບແບບບໍ່ເປັນ ເປັນເລື່ອງລຶກລັບ ເລື່ອງພະລັງຈິດນະ ກໍຍ່ອມຮູ້ຄືກັນ. ອາດຕະມາເມື່ອປະມານ 10 ປາຍປີກ່ອນ 10 ປາຍປີກ່ອນ ກໍບໍ່ໄດ້ເກັ່ງຫຍັງ ດຽວຊິເລົ່າສູ່ຟັງ. ມີຄົນມານອນຢູ່ໃກ້ໆ ຕົວຢ່າງເຊັ່ນ ຄູບາອາຈານບາງອົງທີ່ເຮົາຮູ້ຈັກ ເດີນທາງຮ່ວມກັນມານອນໃກ້ໆ ກາງຄືນມາເພິ່ນຈະມາເລົ່າສູ່ຟັງເບິດວ່າເພິ່ນເຮັດຫຍັງ ຢາກເຮັດຫຍັງ. ເຮົາບໍ່ໄດ້ເກັ່ງເດ້ ແຕ່ໃນຄວາມຝັນມາເລົ່າສູ່ຟັງເບິດ. ຕື່ນຂຶ້ນມາກໍມາເລົ່າເປີດສູ່ຟັງ ເຈົ້າຢາກເຮັດແນວນັ້ນ ຢາກເຮັດແນວນີ້ບໍ່ ອາຈານ? ເພິ່ນກໍແນມເບິ່ງໜ້າໂຈໂລຈິເລ ເອົ້າ ຄືຮູ້ ຂ້ານ້ອຍບໍ່ເຄີຍບອກ ປະມານນີ້. ຖາມຫຼາຍເທື່ອກໍບໍ່ບອກ ບັດສໍໄປສໍມາ ແມ່ນ ຂ້ານ້ອຍຢາກເຮັດແນວນັ້ນແນວນີ້. ສຸດທ້າຍກໍເຮັດອີ່ຫຼີ. ຕໍ່ໆມາ ເພິ່ນຢາກສ້າງໂຮງຮຽນ ຢາກສ້າງໂຮງຮຽນ ໂຮງຮຽນອຸດົມສົງຢູ່ສົມປະຫຼວງແດ່ ໂຮງຮຽນອຸດົມສົງຢູ່ໜອງພະຍາແດ່. ຄັນໄປສືບເບິ່ງຊິຮູ້ວ່າໃຜເປັນຄົນສ້າງ. ແຕ່ອາຈານຮູ້ກ່ອນ ເພາະວ່າໄປນອນໃກ້ລາວ ລາວມາເລົ່າສູ່ຟັງ. ນີ້ຄືຄວາມລັບມັນບໍ່ມີ ບໍ່ໄດ້ໂທຫາກັນ ບໍ່ໄດ້ຂຽນຫາກັນ. ມີໂຍມຄົນໜຶ່ງເປັນໝູ່ກັນ ແຕ່ຄາວແຕ່ເປັນນັກຮຽນ ເປັນສັງກະດີວັດ ຢູ່ວັດຫຼວງປາກເຊ ລາວເປັນສັງກະດີ ເຮົາເປັນຈົວ. ລາວຊິໄປຮຽນຢູ່ໄທ ຕໍ່ປະລິນຍາໂທຢູ່ໄທ ມານອນຢາມອາຈານກ່ອນ. ກາງຄືນຝັນວ່າລາວມານັ່ງເລົ່າສູ່ຟັງວ່າລາວຢາກເຮັດຫຍັງ ມານັ່ງເລົ່າສູ່ຟັງ. ອາຈານກໍເລີຍວ່າ ອ້າວ ກໍເລີຍເລົ່າສູ່ລາວຟັງວ່າ ຂ້ອຍຝັນວ່າເຈົ້າມານັ່ງເລົ່ານີ້. ເອົ້າ ແມ່ນໄດ໋ຫັ້ນ ວ່າຊັ້ນ. ຈັ່ງຊີ້ເດ້. ມີອາຈານອີກອົງໜຶ່ງ ແຕ່ບໍ່ບອກ, ຄັນບອກນີ້ຊິຮູ້ໂລດ. ໄປຮຽນວິຊາບໍ່ດີ, ເປັນວິຊາປະເພດໄປທາງສະເໜ່. ມານອນໃກ້ໆ ຝັນວ່າລາວເປັນລີງ ເຕັ້ນກະໂຍງກະເຍງ ກະໂຍງກະເຍງ. ຕື່ນເຊົ້າມາອາຈານກະທ້ວງ ເຈົ້າໄປຮຽນແນວບໍ່ດີເດ້ນີ້ ລະວັງຈະເປັນປອບເດີ ວ່າຊັ້ນ. ໂອ້ຍ ເພິ່ນວ່າ ແມ່ນເດ້ ວ່າຊັ້ນ. ຄືເຮົາບໍ່ໄດ້ມີວິຊາອາຄົມຫຍັງ ບໍ່ໄດ້ວິເສດວິໂສຫຍັງ ແຕ່ວ່າຈິດມັນສະຫງົບຢູ່ໃນລະດັບໃດໜຶ່ງ ມັນຈະສື່ເຖິງກັນ ຄົນອ້ອມຂ້າງ. ເວົ້າແນວນີ້ແມ່ອອກ ພໍ່ອອກຢ້ານແນ່ເນາະ ຄູບາຈົວກໍຊິຢ້ານ ອາຈານບໍ່ຈັກມານອນໃກ້ບໍ່ຢ້ານ. ແຕ່ວ່າເປັນຫຍັງ ອາຈານນອນຢູ່ແຈ ແຈໝູ່ສຸດໝູ່ ບໍ່ຮູ້ໃຜດອກ ນອນຢູ່ແຈສຸດ. ນີ້ເລື່ອງແນວນີ້ ນັດຖິໂລເກລະໂຫນາມະ ຂຶ້ນຊື່ວ່າຄວາມລັບບໍ່ມີໃນໂລກ. ສະນັ້ນເຮົາຈຶ່ງຕະໜັກຮູ້ໃນເລື່ອງຂອງເທວະທຳ ຄວາມລະອາຍ ມີຫິລິ ມີໂອດຕັບປະ. ໃຜບໍ່ຮູ້ເຮົາ ເຮົາຮູ້ຕົວເອງ. ຄົນບໍ່ຮູ້ເຮົາ ເທວະດາຮູ້. ຄົນທຳມະດາບໍ່ຮູ້ເຮົາ ຜູ້ທີ່ເພິ່ນຝຶກແດ່ໜ້ອຍໜຶ່ງ ເພິ່ນກໍຈະຮູ້. ສະນັ້ນຈຶ່ງກ່າວໃຫ້ອອກຕົນຍາດໂຍມໄດ້ຮັບຟັງ ໃນເລື່ອງຂອງເທວະທຳ ທີ່ເປັນຫຼັກທຳປະຈຳໂລກ ທີ່ພະພຸດທະອົງສອນໄວ້ ພວກເຮົາທັງຫຼາຍກໍຄວນທີ່ຈະຮູ້. ການກ່າວທຳມະມານີ້ກໍເຫັນວ່າສົມຄວນແກ່ເວລາ ພໍເລົ່າສູ່ກັນຟັງຫອມປາກຫອມຄໍ. ທ້າຍທີ່ສຸດນີ້ຂໍອວຍໄຊໃຫ້ພອນໃຫ້ແກ່ພວກເຮົາທັງຫຼາຍ ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ມີອາຍຸໝັ້ນຂວັນຍືນ ຈະເລີນໃນສິນໃນທຳຂອງພະບໍລົມສາສະດາສຳມາສຳພຸດທະເຈົ້າ ດ້ວຍກັນທຸກທ່ານທຸກຄົນເທີ້ນ. ຕໍ່ໄປຮັບພອນ. Sabbarogavinimutto, sabbasantāpavajjito, sabbaveramatikkanto, nibbuto bhava. Sabbītiyo vivajjantu, sabbarogo vinassatu, mā te bhavatvantarāyo, dīghāyuko bhava. Abhivādanasīlissa niccaṃ vuḍḍhāpacāyino, cattāro dhammā vaḍḍhanti, āyu vaṇṇo sukhaṃ balaṃ. ຍາດນ້ຳ Adāsi me akāsi me ñātimittā sakhā ca me, petānaṃ dakkhiṇaṃ dajjā